ສະບາຍດີທຸກຄົນ, ມື້ນີ້ກູຈະພາມາສອນເອົາບິນຈາກແອັບອະນຸສິດ. ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງກັນເລີຍ. ກ່ອນອື່ນເຮົາຂໍເຂົ້າມາແອັບອະນຸສິດ. ຫຼັງຈາກນັ້ນກໍຈະມີໂຄສະນາ, ເຮົາສາມາດປິດຖິ້ມໄດ້ເລີຍ. ຫຼັງຈາກນັ້ນເຮົາກໍເຂົ້າມາທີ່ຕົວນີ້ເລີຍ, ມັນຈະຂຽນວ່າບິນເລກພັດສະດຸ. ຫຼັງຈາກນັ້ນເຮົາກໍກົດເຂົ້າໄປ, ຈະເຫັນວ່າຈະມີບິນຂຶ້ນມາ. ນີ້ແມ່ນບິນພັດສະດຸທີ່ເຮົາໄດ້ຝາກ. ຖ້າວ່າເຮົາຢາກຄົ້ນຫາບິນ, ເຮົາສາມາດກົດເຂົ້າໄປທີ່ຄົ້ນຫາໂຕສີແດງໆນີ້ເລີຍເນາະທຸກຄົນ. ຖ້າວ່າເຮົາຝາກວັນທີໃດ, ເຮົາກໍສາມາດພິມເຂົ້າໄປໄດ້ເລີຍວ່າເຮົາຕ້ອງການເອົາບິນວັນທີໃດ. ບິນທີ່ຝາກລ່າສຸດກໍຈະຢູ່ເທິງໆ, ຖ້າໃຜມີບິນທີ່ຝາກຫຼາຍມື້ກ່ອນກໍຈະຢູ່ດ້ານລຸ່ມ, ເຮົາສາມາດເລື່ອນເບິ່ງບິນໄດ້ ແລະ ເຮົາກໍຈະສັງເກດເບິ່ງວັນທີ, ມັນຈະຂຽນວັນທີບອກວ່າເຮົາຝາກບິນມື້ໃດ. ມາຮອດນີ້ຄລິບວິດີໂອນີ້ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ວິທີເຂົ້າເອົາບິນງ່າຍໆ. ຖ້າທຸກຄົນມັກ ຫຼືວ່າຖືກໃຈ ສາມາດກົດໄລກົດແຊໃຫ້ແດ່ເດີ. ຂອບໃຈທຸກຄົນທີ່ເຂົ້າເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍ. ບາຍບາຍ.